ສະບາຍດີໝົດທຸກຄົນ, ຕອນນີ້ພວກເຮົາຢູ່ທີ່ສີ່ແຍກເຂດບ້ານສີເກີດເນາະ. ປະຕູໂຂງໂຕທາງໜ້າຂີ່ຊື່ໄປເນາະ ກໍເປັນຈຸດເລີ່ມຕົ້ນເສັ້ນທາງດ່ວນໄປວັງວຽງ. ມື້ນີ້ຈະພາທຸກຄົນມາຊົມບັນຍາກາດຢູ່ເສັ້ນທາງລະຫວ່າງສີເກີດນີ້ໄປຫາເຂດບ້ານສີບຸນເຮືອງເນາະ ຫຼືວ່າເຂດສາມແຍກສີໄຄພຸ້ນ ວ່າຈະເປັນແນວໃດ ເພິ່ນກໍ່ສ້າງໄປຮອດໃສລະ. ເຊິ່ງຈະເປັນແນວໃດກໍໄປຕິດຕາມຮັບຊົມໄປພ້ອມໆກັນເລີຍ.